ຄຳວ່າຮັກມີຫຼາຍແບບ, ຮັກປະເທດຊາດບ້ານເມືອງ, ຮັກພໍ່ແມ່, ຮັກທ່ານຜູ້ນຳ, ຮັກຊີວິດຕົວເອງ. ຮັກແບບໃດຈະມີຄວາມສຸກດັ່ງຕໍ່ໄປນີ້. ໜຶ່ງ, ໃຫ້ມີຄວາມຊື່ສັດຕໍ່ຕົວເອງ, ຊື່ສັດຕໍ່ຄອບຄົວ, ຊື່ສັດຕໍ່ສັງຄົມ ແລະ ສຳຄັນທີ່ສຸດ ຊື່ສັດຕໍ່ຄົນທີ່ເຮົາຮັກ. ມີຄວາມຊື່ສັດຈິງໃຈຢູ່ສະໝ່ຳສະເໝີ. ເມື່ອເຮົາຢູ່ນຳກັນ ຫຼືວ່າເຮົາຄົບຫາສະມາຄົມກັນ, ເຮົາກໍມີຄວາມຊື່ສັດບໍລິສຸດ. ສອງ, ຝຶກຫັດຂົ່ມຈິດໃຈເປັນເລື່ອງສຳຄັນ. ເມື່ອສອງຄົນມາພົບກັນ ຫຼືວ່າຢູ່ນຳກັນແລ້ວ, ສອງຊີວິດຢູ່ນຳກັນນັ້ນ ແນ່ນອນວ່າຄວາມບໍ່ສົມບູນແບບນັ້ນຕ້ອງມີຂຶ້ນ. ບາງຝ່າຍອາດຈະຂາດຕົກບົກຜ່ອງເລື່ອງນີ້, ບາງຝ່າຍອາດຈະຂາດຕົກບົກຜ່ອງເລື່ອງນັ້ນ. ເຮົາຕ້ອງຂົ່ມຈິດໃຈຢູ່ສະໝ່ຳສະເໝີ. ສາມ, ໃຫ້ມີຂັນຕິທຸກໜ້າທີ່ ຄືການອົດທົນອົດກັ້ນສິ່ງທີ່ເກີດຂຶ້ນລະຫວ່າງຊີວິດຄູ່, ບໍ່ວ່າເລື່ອງການງານການເງິນກໍດີ ເກີດຂຶ້ນແລ້ວ, ເຮົາຕ້ອງມີຄວາມອົດທົນອົດກັ້ນ, ແບ່ງເບົາເອົາສູ້, ເຮັດໃຫ້ຄວາມຮັກຂອງເຮົານັ້ນໝັ້ນຄົງ, ເພື່ອປະຄັບປະຄອງໃຫ້ຊີວິດສອງຊີວິດນັ້ນໃຫ້ເຖິງຈຸດໝາຍປາຍທາງ. ສີ່, ຕ້ອງຮູ້ຈັກວິທີແບ່ງປັນ, ຄືແບ່ງປັນຄວາມຮັກ, ແບ່ງປັນຄວາມເຊື່ອໝັ້ນ, ແບ່ງປັນເວລາ. ເຮົາກໍຕ້ອງເຂົ້າໃຈວ່າຕ້ອງເສຍສະຫຼະເຊິ່ງກັນແລະກັນ, ເຮົາຈຶ່ງຢູ່ນຳກັນໄດ້. ດັ່ງນັ້ນ, ຮັກແບບໃດຈະມີຄວາມສຸກ?